ມາຮອດວິລະແລ້ວພີ່ນ້ອງ ມາຮອດຮ້ານອາເປ ຮ້ານອາເປ ຮ້ານນ້ອງໄຂ່ມຸກ ມີແຕ່ນ້ອງໄຂ່ມຸກຢູ່ ລູກສາວອາເປເພິ່ນ ຢູ່ຮ້ານເພິ່ນ ແມ່ນເບິດແລ້ວນີ້ນະ ແຕ່ເພິ່ນໃຫ້ອັນເຂົາເຈົ້າເຊົ່າ ນີ້ເດ້ ມີຮ້ານຫຍັງແດ່ ມີຮ້ານຂົນສົ່ງ ມີຂົນສົ່ງ ມີຂາຍໂທລະສັບ ແລ້ວກະຮ້ານນາລຸ ນາລຸນ ນາລຸຊັອບ ຊື່ໃຜ? ນາລຸຊັອບນະ ຊື່ໃຜ? ຊື່ຮ້ານມັນຊື່ກະວ່າ ຊື່ຮ້ານບໍ? ເອົາ ລາວຄືບໍ່ໃສ່ຊື່ລູກຊື່ຫຍັງ? ຮະ? ທາງໃດລະນາງໄຂ່ມຸກນະ? ນາລຸບໍ? ນາລຸຊັອບບໍ? ຄັກເນາະ ຮ້ານລາວເນາະ ຮ້ານອາເປ ເພິ່ນມາຊື້ດິນໃນນີ້ພີ່ນ້ອງເອີຍ ຊື້ດິນແລ້ວກະປຸກຮ້ານຢູ່ນີ້ເລີຍ ຢູ່ກະໂຕໝ່ອງອັນບໍ່ຄຳ ອັນນີ້ຄືຈະເປັນບໍລິເວນທີ່ເພິ່ນອັນຈົກເອົາແຮ່ທາດຄຳ ກະເອີ້ນບໍ່ຄຳຫັ້ນນະພີ່ນ້ອງ ບໍ່ທອງບໍ່ຄຳ ບໍລິສັດບໍ່ຄຳ ຢູ່ທີ່ເມືອງວິລະບູລີ ຕາມທາງເຮົາມາເປັນໜອງນ້ຳ ເປັນໝ່ອງເພິ່ນຈົກຫັ້ນນະພີ່ນ້ອງ. ຄັກໆ ເບິ່ງເດີ. ມີແຕ່ລົດນຳເນາະ. ພຸ້ນ ໝ່ອງເພິ່ນຈົກນະພີ່ນ້ອງ ແຕ່ເຮົາບໍ່ກ້າເລີຍ ຊິລົງໄປເບິ່ງໃກ້ໆຫັ້ນນະ. ເດ້ ມາແລ້ວ ເອົາເປມາແລ້ວ. ນາງໄຂ່ມຸກເວົ້າຢູ່ ຈັກໜ້ອຍອີ່ພໍ່ກໍເລີກ. ເຮີ້ຍ ຍົນ ໃຜບໍ່ເຄີຍເຫັນຍົນ? ເຂົາບໍ່ເຄີຍເຫັນ. ອ້າ ຊິໄດ້ແຫຼະ ຊິໄດ້ແຫຼະ. ໂອ້ ຕາບ້າເຫັນກວ່າໂທລະສັບກໍໄດ້. ເອົາມັນລົງໃນໃສ? ຮະ? ເອົ້າ ມັນມີເດີ່ນລົງຊະບໍ່ນັ້ນນະ? ອ້າວ ໂອ້ຍ ຢືມມາສົ່ງ. ເຫັນໃນກ້ອງນະ ເຈົ້າຮອດແລ້ວກໍເລີຍອອກມາ. ເພິ່ນເບິ່ງກ້ອງ ໄດ້ຈົນກາຍໄປພຸ້ນ. ເສື້ອຂາວຈົນຍາວ ເຮົາກໍຍັງຢູ່ໃສກໍບໍ່ຄັກ ໄປນອນຢູ່ຫັ້ນ ວ່າຢາກຫຼັບອອກມາ ງົກໆງວຍໆຢູ່. ແນ່ນອນຢູ່. ອັນ ອີຫຍັງ ຊື່ຮ້ານນະ ຊື່ໃຜອັນນີ້ນະ? ເພິ່ນສົນໃຈຊື່ອັນນັ້ນ ນາລຸ ນາລຸ ນາລຸຊັອບ. ນາລຸຊື່ບໍ່ນີ້ເດ້ ບໍ່ແຮ່ນີ້ເດ້. ອໍ ບໍ່ຕົວນີ້ກຳລັງຂຸດຢູ່ນີ້ນະ ບໍ່ນາລຸເລີຍນີ້ນະ. ບໍ່ນາລຸນະ ບໍ່ແຮ່ນີ້. ມາແລ້ວງົງ. ອໍ ບໍ່ໄດ້ມາແຕ່ໂຮງຮຽນ. ນາລຸຊັອບ ຊື່ບໍ່ແຮ່ ຊື່ບໍ່ແຮ່ ບໍ່ອະນາໄມ. ພໍ່ໃຫຍ່ນະເມົາແກ້ເສື້ອແກ້ຜ້າຢູ່ໃນລົດນະ. ຕາຍແລ້ວ. ກູຢ້ານມາເທື່ອດຽວນີ້ຢູ່ ເພິ່ນວ່າ ບາດນີ້ເທື່ອສຸດທ້າຍ. ກິນໝາກໄຟຫຼາຍໂພດ. ກິນໝາກໄຟ ຈົນຢາກກີບຫ້ວຍ. ນ້ອງ ລືມຊະ. ກຳລັງພາກັນມາຮອດສັກພັກໜຶ່ງແລ້ວແຫຼະພີ່ນ້ອງເອີຍ. ອັນນີ້ຈະເປັນນ້ອງໄຂ່ມຸກ ລູກສາວຂອງອາເປ. ສະບາຍດີປ້າລຸງເລວ. ຖ່າຍລົງຊ່ອງໃຫຍ່ເຮົາບໍ່ໄດ້ນັ້ນ ແບັດເບິດພີ່ນ້ອງເອີຍ. ມີແຕ່ຖ່າຍຄລິບກໍຖ່າຍຄລິບແບັດເບິດ. ອັນນີ້ຈະເປັນອາເປ ເປັນນ້ອງຊາຍຕາບາງ ນ້ອງຊາຍຕາກ້ອງ ອາເປນະ. ແຕ່ເກົ່າ ນີ້ ນ້ອງຊາຍ ມາວ່າງຫັ້ນນະ. ລຸງລ້ອນ ລຸງລ້ອນເດ້ສະ ລຸງລ້ອນ ລຸງລ້ອນນະ ລາວອັນຂັບແນວໃດ ຈັກໂມງລາວເລີກ? ກັບມາ ຈັກໂມງມັນມາແຕ່ເກົ່າ? ໄປກາງຄືນ. ໂອ້ ກໍບໍ່ແນ່ນອນເນາະ ວຽກມັນບໍ່ຄົງທີ່ດອກ. ເອົາ ນັ່ງ ນັ່ງ ພໍ່ນັ່ງ. ລົດເນາະ. ເບິ່ງຊິເຂົ້າໄປເບິ່ງຂອງຂາຍກ່ອນເດີພີ່ນ້ອງ ມີທຸກຢ່າງເລີຍ. ເອົາໃສ່ເກີບເຂົ້າໄປໂລດ. ບໍ່ເອົາຜ້າໄປເຊັດໂຕະ. ຂອງຂາຍກະຊ້ຳຊິຂາຍເຢັນໆ ສາວນາງກະຊ້ຳຊິຢູ່ ນັ້ນແຫຼະ. ເຮົາເຂົ້າໄປນະຄັກ ເຮົາບໍ່ມີສາດຈັກນອນນະ. ນີ້ກໍຈະເປັນຂະໜົມເດັກໆຊອບ. ມີຫຍັງອັນນີ້ ໄຂ່ມຸກ ໂກໂກ້. ໂອ້ຍ ໂກໂກ້ອີ່ຫຍັງຄືມາເປື່ອຍເບິດເລີຍ. ໂກໂກ້ຄັ້ນ ດຽວມີຊັອກໂກແລັດ. ລືມເອົາອັນນີ້ ອັນເທົ່າໃດນີ້ນະ? 5000. ໂອ້ ຄັກໆ ລາວຫາກະຕັ້ງ ພີ່ນ້ອງເອີຍ ຫາກະຕັ້ງ. ກໍຈະມີເຄື່ອງຂອງຫຼາຍເນາະ. ບໍ່ ຮ້ານນະບໍ່ໄດ້ໃຫຍ່ ແຕ່ວ່າຂອງເຮົາຊິມີຄົບເບິດ ແລະເປັນລະບົບລະບຽບ. ມີຫຍັງຊະໃນຕູ້ອັນນີ້ນະ ຕູ້ແຊ່ນີ້ ພວກອາຫານ ນ້ຳແຊ່. ອໍ ມີແອຈັກໂຕນີ້? ແອສອງ ແອສອງໂຕພຸ້ນໃດ. ແອນີ້ສອງໂຕນີ້ມັນເຊື່ອມໃສ່ກັນບໍ? ໂຕນີ້ກັບໂຕນີ້ບໍ? ສະເພາະຈັ່ງເປີດເບິດສອງ ມັນອອກມາໃສ່ກັນເລີຍເນາະ. ເອົາມາສົ່ງເພື່ອນເຮົາລະ ຖ້າຈະຮູ້ຢູ່. ຄັກໆ. ຈັກເຮັດແນວໃດເຮົາຊິເຮັດໄດ້ເນາະ ແບບນີ້ເນາະ. ຢາກເຮັດເດ້ ຂີ້ຄ້ານໄປ ຢາກຂາຍເຄື່ອງຢູ່ເຮືອນແບບນີ້ເດ້ເນາະ ໄຂ່ມຸກເນາະ. ເຮັດໃຫ້ນາງຟ້າຢູ່ເດ້ ໃຫ້ນ້ອງຟ້າຂາຍຄືນາງໄຂ່ມຸກນີ້. ໄປຊື້ມາແລ້ວກໍຂາຍ ໃຫ້ນ້ອງຟ້າຂາຍ. ບາດນີ້ພີ່ນ້ອງເອີຍ ເຮັດຈັ່ງໃດເຮົາຊິເຮັດໄດ້ບໍ? ບ້ານເຮົານະ ກຳລັງຂາຍມັນກະບໍ່ເກີນ ມັນມີສອງສາມຮ້ານແຫຼະ ກະຂາຍຍາກບ້ານເຮົານະ. ໂອ້ ມີຄົບເດ້ພີ່ນ້ອງ ເບິ່ງ ແມ້ຕັ້ງແຕ່ມະຂາມກໍມີ ມີຮອດອັນເຂົ້າຂົ້ວ ພິກຂົ້ວ 10000 ໄດ໋. ອັນນີ້ນະ ບໍ່ແມ່ນສິບຫຍັງໄດ໋ພີ່ນ້ອງເອີຍ. ອັນນີ້ກໍ 7000 ເຂົ້າຂົ້ວ ອັນນີ້ 7000 10 ບາດ ອັນນີ້ 10 ບາດ ອັນນີ້ 15 ບາດ. ໝາກນາວກໍມີ ໝາກນາວຫາກອຶດ ໝາກນາວຫາກບໍ່ຫຼາຍເນາະ. ຄັກໆໆ ພີ່ນ້ອງຈ໋າ. ໂອ້ຍ ບຸນມີພະລາສົ່ງໃຫ້ອີ່ສັນໄດ້ຮ້ານຄ້າແບບນີ້ແດ່ດອນ ໃຫ້ໄດ້ຮ້ານຄ້າແບບນີ້ແດ່ທອນເນາະ ໄຂ່ມຸກເນາະ. ຢາກໄດ້ຮ້ານຄ້າແບບອາເປເດ້. ອັນນີ້ກໍແມ່ນບໍ ຂອງຕົວເອງນະ? ແມ່ນແຫຼະ. ອໍ ມັນກໍເຊື່ອມກັນເລີຍ ສະບາຍ. ເອົາ ໃຜຊິມາຢູ່ແທນຈັ່ງໃດນີ້? ຈ້າ ຈັກແລ້ວກໍເບິ່ງວ່າຊິເອົາອີບຸກນັ້ນແຫຼະ ກັບແມວນັ້ນແຫຼະເບິ່ງນະ. ຄົນລະຊ່ອງ. ໃສ່ໄປ ເລີກວຽກໃຫ້ມຸກລິວມາຊ່ອຍແມ່ມັນ. ຊ່ວງນັ້ນກໍແມ່ມັນເບິ່ງເບິດສອງຫ້ອງນັ້ນແຫຼະ. ລົດແກ່ຫຍັງອັນນີ້ນະ ມາກະດອກກະເດຍແທ້. ເອົາເປທີ່ຂັບລົດອັນນີ້. ນາລຸນຊັອບ ອັນນ່າກໍເປັນນາລຸນ ໜອງນາລຸນ ບໍ່ຄຳ. ມານັ່ງເຊົາເມື່ອຍຢູ່ຮ້ານອາເປພີ່ນ້ອງ ຢູ່ຮ້ານນ້ອງມົກ ມາໄຂເອັມຮ້ອຍໄດ້ສອງຂວດແລ້ວ ໄດ້ຟຣີ ໄດ້ຟຣີອັນໜຶ່ງແກ້ວ ຟຣີໜຶ່ງແກ້ວ ຊື້ເລກ ເກັບໄວ້ດີໆກວ່າ ໃບເງິນໃບຄຳນັ້ນນະ. ໝານໆໆເດີ 49 ບໍ່ໂຫຍ ອະໄລມັນຄືຊື້ເລກລົດເຮົາກໍຄັກແດ່ນີ້ນະພໍ່. ມາຮອດເຮືອນງານດອງແລ້ວພີ່ນ້ອງ ຕອນນີ້ກຳລັງເຮັດຢູ່ເຮັດກິນວຸ່ນວາຍກັນເຫຼືອເກີນພີ່ນ້ອງ ຈັກງົວບໍ່ຈັກຄວາຍ ໂອ້ຍ ໂພດໂພພີ່ນ້ອງເອີຍ. ແຕ່ວ່າໄທເມືອງວິລະນະ ມີແຕ່ຜູ້ຍິງ ມີແຕ່ຜູ້ຍິງເຮັດກິນ ແນວກະຕົນກະໂຕເດ້ພີ່ນ້ອງເອີຍ ມີແຕ່ຜູ້ຍິງຊອຍ ກຳລັງຊອຍເນື້ອເຮັດຢູ່ເຮັດກິນພີ່ນ້ອງ. ເບິ່ງຊິເຂົ້າໄປເບິ່ງເຮືອນປ້າກ່ອນເດີ. ເປັນແນວໃດທາງໃນ? ປາດໂທ້ ເຂົ້າປຸ້ນ ນ້ຳຫວານ ນ້ຳດື່ມ ໂດຍສະເພາະເບຍນະຮະພີ່ນ້ອງ 100 ລັງຄ່ະ ເບຍ 100 ລັງ ເບຍລາວ ແກ້ວ ເປັນແກ້ວນະຮະ ເອົາມາເປັນ 100 ລັງເລີຍພີ່ນ້ອງ. ອາດຈະແມ່ນເພິ່ນຫຼາຍຊອກຫຼາຍແຊັກ. ເອົາ ເຫຼືອແຕ່ສອງເຖົ້າບໍ່ຢູ່ໃນນີ້ນະ. ອັນນີ້ເຂົ້າມາສ່ອງທາງເຮືອນ ມີໝ່ອງ ນີ້ຄືເພິ່ນຕົບແຕ່ງໝ່ອງສູ່ຂວັນພີ່ນ້ອງ. ສອງເຖົ້າເຖົ້າດອງ. ອັນນີ້ຄືເຮືອນເຈົ້າພາບ.